ສະບາຍດີທຸກຄົນ, ມື້ນີ້ຈະພາມາເລາະຊົມຕະຫຼາດສົດຕອນເຊົ້າເນາະ ຢູ່ໃຈກາງເມືອງວັງວຽງ ແຂວງວຽງຈັນນະ. ຕອນເຊົ້າໆກໍຈະມີຊາວບ້ານເນາະ ເອົາອາຫານການກິນແບບບ້ານໆເນາະ ມາຂາຍເນາະ, ກໍຈະມີປາ ນີ້ເນາະ, ອັນນີ້ປາຄໍ່ເນາະ, ປາຄໍ່ນ້ອຍ ປາຄໍ່ໃຫຍ່ ປາຈາກທຳມະຊາດ. ນີ້ນະ ມີບັກຫຼາຍເນາະ ປາທຳມະຊາດນະ, ມີປາລາດ ປາຂາວ ປານ້ອຍ ນີ້ນະ ມີອຶ່ງ. ຊ່ວງນີ້ມີອຶ່ງເນາະ, ຝົນຕົກເນາະ ອຶ່ງອອກ. ມີອຶ່ງ ມີຂຽດຂາຍາວເນາະ ດຽວນີ້ນະ ເອີ້ນວ່າອຸ່ນມັນເລີຍນະ. ອັນນີ້ອຶ່ງເນາະ ມີອຶ່ງ ມີອຸ່ນ. ເອີ ແມ່ນ ທາງຂາວ ອຶ່ງໄຂ່ມັນນີ້ ທາງດຳມັນຕົວຜູ້ ຕົວຜູ້ ຂາວຄືວ່າແມ່ ຕົວຜູ້ຕົວແມ່ເນາະ. ປາເນາະ ສະອອນ ປາບັກຫຼາຍ ປານ້ຳຊອງເນາະ ປາແມ່ນ້ຳຊອງ. ເອີ ແມ່ນ. ຊ່ວງນີ້ຈະມີອຶ່ງເນາະ ມີອຶ່ງ ມີກົບ ມີຂຽດ ມີປາເນາະ ປາທຳມະຊາດ. ຝົນຕົກນ້ຳຂຶ້ນ ອຶ່ງກໍອອກເນາະ ຂຽດກໍອອກ ປາກໍຂຶ້ນເນາະ. ນີ້ນະ ປາເນາະ ປາທຳມະຊາດເນາະ ໄປປີ້ງເນາະ ແຊບເລີຍນະ. ອຶ່ງເນາະ ຫຼາຍເລີຍເນາະ ເພິ່ນໄປກ້ານນະ ກ້ານອຶ່ງ. ມີປາ ມີຜັກນະ ນີ້ຜັກທຳມະຊາດ ຜັກກູດ. ອັນນີ້ກໍປາ ປາທຳມະຊາດສົດໆໃໝ່ໆເລີຍນະ. ແລ້ວກໍມີໄກ່ນະ ໄກ່ລາດ. ອາຫານການກິນແບບບ້ານໆເນາະ ຈາກທຳມະຊາດເນາະ ຖືວ່າມີຫຼາຍເນາະ ຢູ່ທີ່ຕະຫຼາດນີ້ນະ. ອັນນີ້ກໍປາ ສະອອນເນາະ ປາເນາະ ປານ້ຳຊອງ ມີປາລາດ ປາກົດ ມາແລ້ວແມ່ ມີຂຽດຕົວນີ້ ປາ ຂຽດ ມີກົບ ຂຽດມັນກໍມີ ປາມັນກໍມີ. ອັນນີ້ກົບທຳມະຊາດເນາະ ກົບທຳມະຊາດໂຕຈ່ອຍໆ ຂາຍາວເນາະ ແຊບເນາະ. ອ່ຽນ ໂອ້ ໂຕບັກໃຫຍ່ ປາອ່ຽນ ກົບນີ້ເຮັດຂີດ 20,000 ອ່ຽນທຳມະຊາດ ປາຄໍ່ເນາະ ທຳມະຊາດເນາະ ໂຕບັກໃຫຍ່ ສະອອນເນາະ. ກໍຈະມີໜໍ່ນະ ນີ້ໜໍ່ໄມ້ສົດໆໃໝ່ໆເລີຍ. ກາງນັ້ນຈະມີເຫັດນະ ອັນນີ້ເຫັດ ອັນນີ້ເຫັດປວກນະ ເຫັດປວກ ເຫັດທຳມະຊາດ ເຫັດປ່ານະ ກິໂລໜຶ່ງ 250,000 ກີບ. ນີ້ເນາະ ໂອ້ຍ ງາມໆເລີຍ ມີບັກຫຼາຍເນາະ ງາມໆເລີຍ. ອັນນີ້ບາດແລ້ວນະ ແຊບເລີຍນະ. ຈະຊື້ເນາະ ຊື້ໜ້ອຍໜຶ່ງເນາະ ເຄິ່ງໂລນະ ລອງຈະໄປກິນເບິ່ງເນາະ ເຫັດນະ ເຫັດຈາກທຳມະຊາດ ເຫັດຕາມລະດູການນະ ກະປີໜຶ່ງກະຈະໄດ້ກິນເທື່ອດຽວເທົ່ານັ້ນນະ. ບັນຍາກາດຕອນເຊົ້າໆເນາະ ຄົນກໍຈະມາອອກເລາະຕະຫຼາດເນາະ. ຕະຫຼາດນີ້ກໍເປີດທຸກມື້ເນາະ ທຸກໆຕອນເຊົ້າ ຈະມີຊາວບ້ານມາເລາະຊື້ອາຫານການກິນນະ ກໍມາຂາຍແບບນີ້ເລີຍເນາະ. ບາງມື້ຈະຄຶກຄື້ນກວ່ານີ້ເນາະ. ກົບ ກົບມີຂຽດເນາະ ກ້າວເຂົ້າສູ່ລະດູຝົນແລ້ວນະນີ້ ຕົ້ນເດືອນ 5 ເນາະ ກົບຂຽດນີ້ ອຶ່ງເນາະ ອັນນີ້ຂຽດ ມີອຶ່ງນຳເນາະ. ໂລ 250,000 ນະ. ອໍ ນີ້ອຶ່ງ ກິໂລເທົ່າໃດນີ້? 250,000 ບໍ? ອໍ ນີ້ກິໂລ 250,000 ກັນເນາະ ອຶ່ງເນາະ. ໂອ້ ໜ້າໂຕບັກໃຫຍ່ເນາະ ນີ້ອຶ່ງໄຂ່ເນາະ ໜ້າຈະໄຂ່ເນາະ ມີໂຕຜູ້ໂຕແມ່ເນາະ. ນີ້ເຂົ້າປຸ້ນເນາະ ນີ້ເຂົ້າປຸ້ນກໍມີ ເຂົ້າປຸ້ນເມືອງວັງວຽງ ນີ້ນະ ເຫັດງາມໆເນາະ ນີ້ເຫັດປວກເນາະ. ຊ່ວງນີ້ຖືວ່າເຫັນມີເຫັດປວກ ເຫັດປ່າ ຖືວ່າມີຫຼາຍເລີຍເນາະ. ອັນນີ້ມີຂາຍຊີ້ນນະ ຊີ້ນສົດໆໃໝ່ໆ. ມີຜັກນະ ຜັກ. ໂອ້ ອັນນີ້ກໍເຫັດປວກຄືກັນ ມັນລະລາຍເນາະ. ອັນນີ້ຈະອອກບານໆໜ້ອຍໜຶ່ງແລ້ວເນາະ. ຜັກກໍມີຫຼາຍ. ຂາຍອາຫານແບບບ້ານໆເນາະ ມີໝົກຫາງງົວ ໝົກໄຂ່. ອັນນີ້ສົ້ມນະນີ້ ອັນນີ້ແໜບໝູ ສົ້ມໝູ ປີ້ງປາ ນີ້ເນາະ ປີ້ງປາ ປີ້ງຊີ້ນໝູເນາະ ສົ້ມໝູເນາະ ສົດໆໃໝ່ໆນະນີ້ ແຊບເລີຍ. ນີ້ນະ ຈະເອືອບນະ ປານີ້ເອືອບຢ່າງດີເນາະ ມີ ແມ່ນ ເອືອບເປັນຢ່າງດີ ເອືອບ ຕັບເຄື່ອງຫອມໃສ່ເນາະ ຫອມແຊບເລີຍນະ. ມີຊີ້ນໝູ ປີ້ງປາເນາະ ມາອຸດໜູນເພິ່ນໄດ້ເນາະ ອາຫານແບບບ້ານໆເນາະ ໄສ້ອົ່ວ ໄກ່ລາດ ໄກ່ລາດ ໂອ້ ອັນນີ້ເອາະໄກ່ລາດ ແຊບເນາະ ໃສ່ໝາກເຂືອນີ້ ຄັກເລີຍແບບນີ້ນະ. ມັນມີເຂົ້າໜຽວນຳເນາະ ນີ້ນະ ມາອຸດໜູນເພິ່ນໄດ້ເນາະ ຢູ່ຮ້ານນີ້ນະ ຂາຍປີ້ງ ຂາຍເອາະລາມເນາະ ອາຫານແບບຊາວເມືອງວັງວຽງນີ້ເນາະ. ມັນກໍຈະມີນີ້ນະ ໝາກແຕງເນາະ ພືດຜັກ ຜັກໝາກແຕງ. ໂອ້ ຍຸງເຜົາໄປທີ່ເຫຼືອ. ວ່າມື້ນີ້ເນາະ ຄົນກໍຈະບໍ່ຫຼາຍປານໃດເນາະ ເພາະຈະເປັນຊ່ວງມື້ວານນີ້ເນາະ ຈະເປັນບຸນບັ້ງໄຟເນາະ ສະນັ້ນຫຼາຍໆຄົນໜ້າຈະພັກບຸນເນາະ. ອັນນີ້ເຫັດ ອັນນີ້ເນາະ ເຫັດນະ ເຫັດຜັກ. ອັນນີ້ໄຂ່ເປັດນະ ໃໝ່ໆເລີຍ. ເປັນຜັກນະ ສະອອນເນາະ ງາມໆເນາະ ຫອມບ້ອງ ຫອມບົ່ວ ໝາກເຜັດ. ໂອ້ ອັນນີ້ປາ ປາທຳມະຊາດເນາະ ປາກົດ ປາຂາວ. ໂອ້ ອັນນີ້ຂຽດເນາະ ເພິ່ນເອີ້ນວ່າອຸ່ນບໍ່ເນາະ ໂຕອຸ່ນເນາະ ຂາຍາວໆເນາະ ຂຽດປາ ຂຽດ ອັນນີ້ຂຽດຢູ່ແຖວນີ້ເນາະ ແຖວກາງໄຮ່ກາງນານີ້ເນາະ. ໂອ້ ສະອອນ ຂຽດ ມີອຶ່ງເນາະ. ຂາຍບໍ່ ອັນນີ້ເຄິ່ງໂລ 30. ອາຫານບ້ານນາ ອາຫານປ່າເນາະ ມີຫຍັງຫຼາຍເນາະ. ນີ້ກະຈະມີໝາກໄມ້ຕາມລະດູການເນາະ ມີໝາກກ້ວຍ ອັນນີ້ເຫັດນະ ເຫັດປວກເນາະ ສະອອນ ມີບັກຫຼາຍໆເນາະ ຊ່ວງນີ້ເຫັດປວກ ເພາະວ່າຝົນຕົກເນາະ ຝົນຕົກແລ້ວເຫັດປວກອອກ ມີຈືນເນາະ ອັນນີ້ຈືນກ້ວຍ. ອາຫານບ້ານໆເນາະ ນີ້ນະ ມີຫຍັງຫຼາຍເນາະ ມີໝົກ ມີຈືນ ຊີ້ນ ປີ້ງນະ ນີ້ນະ ເຂົ້າໜຽວນຳ ມີຂອງກິນສຸກກໍມີເນາະ. ໂອ້ ອັນນີ້ປາ ສະອອນປາເນາະ ປາຫາງແດງ ມີຫຼາກຫຼາຍຊະນິດເນາະ ປານະ ປາແມ່ນ້ຳຊອງເນາະ ມີປາກົດເນາະ ໂຕຍາວໆ ນີ້ປາຫຍັງ ເພິ່ນເອີ້ນປາຮອກ ປາທ້ອງຖິ່ນ ເພິ່ນວ່າປາຮອກ ປາຫຍັງເນາະ ນີ້ນະ ມີຫຼາກຫຼາຍເນາະ ປີ້ງນະ ແຊບເນາະ. ອັນນີ້ກໍປາເນາະ ສະອອນ ອັນນີ້ເຫັດ ອັນນີ້ເຫັດປວກເນາະ ສະອອນເນາະ. ກໍຈະມີພືດຜັກເນາະ ຫຼາຍໆຢ່າງເລີຍ. ອັນນີ້ໜໍ່ໄມ້ ຜັກກູດ ໜໍ່ຂ່າເນາະ ຜັກແວ່ນ ອັນນີ້ຜັກແວ່ນ ແວ່ນງາມໆເລີຍຈ້າ ຜັກແວ່ນໄປຊຸບເນາະ. ນີ້ໝາກແຕງນະ ໜໍ່ຂົມບ້ານເຮົາກໍມີເດີ ມີຂຽດນະ ມີຂຽດ ມີເຫັດນະ. ຊ່ວງນີ້ ຊ່ວງນີ້ມີແຕ່ເຫັດ ຂະໜາດບໍ່ມີ ຂຽດຫຼາຍນະ ເຫັດເນາະ. ເຈົ້າບໍ່ຢາກເຫັດຫວາ? ຊ່ວງນີ້ເຫັດຕະຫຼອດ ອັນນີ້ເຫັດຕະຫຼອດເນາະ. ອັນນີ້ກໍເຫັດນະ ເຫັດປວກເນາະ ແສນແປດ ຄັນຍາວໆນີ້ເນາະ. ເຫັດຕະຫຼອດ ຂາຈົນອ່ອນ ລ້າງໃຫ້ຮຽບຮ້ອຍ. ໂດຍ ມີລາຄາເນາະ ອັນນີ້ຂອງບ້ານເຮົາອະ. ໂດຍ ມີຫຼາຍລາຄາເນາະ ເຫັດນະ ແສນປາຍເນາະ ສູງສຸດ 250,000 ເນາະ ສູງສຸດ. ນີ້ເນາະ ໜໍ່ຂ່າ ມີມັນນະ ອັນນີ້ມັນດ່າງ. ໂອ້ ອັນນີ້ແມ່ນຫຍັງນີ້ ເອືອບ ແມ່ນຫຍັງນີ້ ແຊບເນາະນີ້ເນາະ ຂຽດເນາະ. ເດ້ ປາເນາະ ປານ້ອຍ ປານ້ອຍ ມີເຫັດນະ ນີ້ເຫັດປວກ ຫຼາຍໆນະນີ້ເນາະ ໃໝ່ໆເລີຍ ສົດໃໝ່ໆເນາະ ເຫັດປວກ ເອີ ສະອອນເດ້ ຫຼາຍໆເນາະ ຢູ່ທີ່ຕະຫຼາດເຊົ້າໃນມື້ນີ້ເນາະ. ນີ້ໃໝ່ໆເລີຍ ເລີ່ມບານແລ້ວນະ ແບບນີ້ເນາະ ບານແບບນີ້ ຄັນເຮົາບໍ່ໄປເອົາກໍຖືວ່າເນົ່າ ເອົາຖິ້ມເລີຍນະ. ແຊບເນາະ ໄປຕຳແຈ່ວເນາະ ຫຼືວ່າແກງ ເຮັດໄດ້ຫຼາຍໆເມນູເນາະ. ອັນນີ້ຂຽດເນາະ ກົບຂຽດ ອັນນີ້ກໍເຫັດປ່າເນາະ ສະອອນ ຫຼາຍໆ ນີ້ ອັນນີ້ກໍເຫັດ ນີ້ນະ ເຫັດປວກ ອັນນີ້ອຶ່ງເນາະ ນີ້ກົບມີອຶ່ງ ກົບອຶ່ງຂຽດເນາະ ອອກຫຼາຍເລີຍຊ່ວງນີ້ ຝົນຕົກແລ້ວກະຊາວບ້ານພາກັນໄປກ້ານເອົາເນາະ ກໍຊອກກິນຍາກເນາະ ເປັນກົບເປັນຂຽດເນາະ ຖ້າບໍ່ແມ່ນຊ່ວງກໍຈະຊອກຍາກເນາະ. ນີ້ ອັນນີ້ໜໍ່ໄມ້ເນາະ ໜໍ່ໄມ້ກໍຖືວ່າເລີ່ມມີຫຼາຍແລ້ວເນາະ ກໍມີຫຼາກຫຼາຍຊະນິດເນາະ ໜໍ່ໄມ້. ນີ້ໜໍ່ຫຍັງນີ້ ໜໍ່ຕາວບໍ່ນີ້ເນາະ ໄປແກງເນາະ. ນີ້ນະ ສະອອນເນາະ ຂຽດ ກໍມີນັ້ນນະ ເຫັດ ເຫັດປ່າເນາະ ເລີຍວ່າບັກຫຼາຍໆ ມີຫຼາຍນະ ອາຫານການກິນທີ່ຕະຫຼາດນີ້ນະ ກໍຈະເປັນອາຫານຕາມລະດູການ ວ່າມີຫຼາຍເລີຍ. ບັນຍາກາດຕອນເຊົ້າໆນະ ຊາວບ້ານກໍຈະພາກັນມາອອກຕະຫຼາດ ຖືວ່າບັນຍາກາດດີນະ ມີອາຫານການກິນຫຼາຍເລີຍເນາະ ໃນມື້ນີ້ເນາະ ຫຼາກຫຼາຍນະ ຊາວບ້ານພາກັນມາຂາຍນີ້ນະ. ແຕ່ວ່າມື້ນີ້ຄົນກໍມາເລາະຫຼາຍພໍສົມຄວນເນາະ ແຕ່ກໍບໍ່ຫຼາຍເທົ່າທີ່ຄວນເນາະ ເພາະວ່າບາງມື້ຈະຫຼາຍກວ່ານີ້ ຍ້ອນວ່າເປັນຊ່ວງບຸນບັ້ງໄຟເດ້ນະ ຫຼາຍໆຄົນໜ້າຈະຍັງເມົາຄ້າງຢູ່. ອັນນີ້ປານະ ອັນນີ້ ປາ ປີ້ງປາ ປາໄຂ່ນີ້ ນີ້ ເຂົາບໍ່ເອົານີ້ປີ້ງ ໄຂ່ເນາະນີ້ ສີ່ໂຕກໍບໍ່ໄດ້ຫວາ ແຊບເລີຍເນາະ ປາໄຂ່ເນາະ ປາທຳມະຊາດ ຍອດເລີຍ ນີ້ເນາະ ກໍຈະປະມານນີ້ເນາະ ຕະຫຼາດເຊົ້າເມືອງວັງວຽງ ແຂວງວຽງຈັນ ຊ່ວງນີ້ນະ ກໍຖືວ່າເຫັນມີອາຫານແບບບ້ານໆເນາະ ຈາກທຳມະຊາດນີ້ ຖືວ່າມີຫຼາຍເລີຍເນາະ.